ຕ່ຈັ່ງໃດເຮົາກໍເປັນພີ່ນ້ອງກັນ ເປັນອ້າຍນ້ອງກັນໄດ໋ຈອຍ. ພີ່ກໍພີ່ ນ້ອງກໍນ້ອງແຫຼະ. ພີ່ນ້ອງແຫຼະຊິເຮັດໃຫ້ຂ້ອຍລົ້ມຈົມນີ້ ຂ້ອຍກໍບໍ່ເອົາຄືກັນເດ້. ຄົນອື່ນເຮັດໃຫ້ຂ້ອຍຈະເລີດ ຂ້ອຍກໍເອົາຄົນອື່ນໄດ໋ອ້າຍເອີຍ. ຖືກຕ້ອງຫົວໜ້າ. ອ້າຍເປັງ ຄັນເຈົ້າຢາກຮູ້ຕົວໃດ ເຈົ້າບໍ່ເຂົ້າໃຈຕົວໃດ ເຈົ້າຖາມໝົດເດີ. ເຊືອກ ອັນຂ້ອຍເດ້ວ່າຊິໄປຖາມເຈົ້າເລື່ອງວຽກເລື່ອງງານຫັ້ນ ເຈົ້າຈັກຊິຮູ້ດີທໍ່ຂ້ອຍຈັກບໍ່? ຢາກແຮງເດ້ອ້າຍ. ມັນບໍ່ແຮງດອກ ຄົນແນວເທົ່ານີ້ເພິ່ນຢາກສະແດງ. ໂອ້ຍ ເຂົາກໍເວົ້າດ້ວຍຄວາມຫວັງດີອ້າຍເອີຍ. ຢ່າສູ່ເວົ້ານະ ຫຼືວ່າຢາກຖືກໄລ່ອອກບໍ່ດຽວນີ້? ເຈົ້າຮູ້ບໍ່ ບັກຈອຍຫົວໜ້າເຈົ້າຫັ້ນ ເປັນພີ່ນ້ອງກັບຂ້ອຍເດ້. ຄັນຢາກໃຫ້ເຈົ້າອອກວຽກຫັ້ນ ຂ້ອຍສັ່ງມັນຄຳດຽວ ມັນກໍໄລ່ເຈົ້າອອກໂລດເດ້. ໂສກັນອີ່ຫຍັງກັນຍາມວຽກຍາມງານພວກນີ້ ໂອ້. ໂອ້ຍ ໂສກັນເລື່ອງລົດອ້າຍ ຂ້ອຍຊື້ລົດໃໝ່. ກະລາຊື້ລົດໃໝ່ກໍອວດ. ອູ້ຍ ຄືວ່າແຫຼະ ພວກຂີ້ທຸກບໍ່ເຄີຍມີລົດ. ຫ້ວຍ ອ້າຍເປັງມັນແຮງແລ້ວໃດ໋ເຈົ້າເວົ້າ. ແຮງກໍພວກມຶງຊິເຮັດຫຍັງ? ກູເປັນພີ່ນ້ອງກັບເຈົ້າຂອງບໍລິສັດ ກູຢາກເວົ້າຫຍັງກໍເວົ້າ ມີບັນຫາບໍ່? ອ້າວ ຈັ່ງໃດອ້າຍເປັງ? ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດມາຈັ່ງໃດ? ໂອ້ຍ ວ່າຢາກມາຂໍຄວາມຊ່ວຍເຫຼືອນຳໂຕແຫຼະຈອຍ. ຫ້ວຍ ສະມາເວົ້າຄືຊິມາຢືມເງິນນີ້ ຄັນມາຢືມເງິນນີ້ບໍ່ມີໃຫ້ຢືມໃດ໋. ໂອ້ຍ ວ່າຢາກມາຂໍສະໝັກເຮັດວຽກນຳໂຕນີ້ແຫຼະ. ຄົນຄົບແລ້ວບໍ່? ອັນເລື່ອງຄົບມັນກໍຄົບຢູ່ແລ້ວຄົນຫັ້ນ ແຕ່ວ່າຄັນເຈົ້າຢາກເຮັດຂ້ອຍກໍຊິຮັບ ແຕ່ວ່າເຈົ້າເຮັດເປັນຢູ່ບໍ່ລະ ວຽກໂຕນີ້ນີ້? ເອີໜ່າ ເປັນບໍ່ເປັນກໍຄ່ອຍຮຽນເອົານີ້ແຫຼະ ພີ່ນ້ອງກັນກໍຊິບໍ່ຮັບຊັ້ນບໍ່ດຽວນີ້? ເອີ ກໍຍ້ອນວ່າພີ່ນ້ອງນີ້ແຫຼະຈັ່ງຊິຮັບ ຄັນຄົນອື່ນຂ້ອຍກໍບໍ່ຮັບດອກ ເພາະວ່າມັນເຕັມແລ້ວ. ເດີ ນ້ອງເຮົາ ມື້ນີ້ມີເລື່ອງຊິແຈ້ງເດີ. ມື້ນີ້ມີພະນັກງານໃໝ່ຊິມາເຮັດວຽກນຳ ກໍຄືອ້າຍກີເປັງ ພີ່ນ້ອງຂ້ອຍເອງນີ້ແຫຼະ. ມີແຕ່ວ່າເຖົ້າທຽນຮັບຜິດຊອບລາວເດີ ເບິ່ງລາວ ສອນລາວ ໂຕໃດລາວບໍ່ເປັນເຈົ້າກໍບອກ ເຈົ້າກໍສອນລາວ. ຄືອ້າຍເປັງນີ້ກໍຕັ້ງອົກຕັ້ງໃຈໄດ້ມາເຮັດວຽກນຳກັນນີ້ ມີແຕ່ວ່າທຽນບອກຫຍັງເຈົ້າກໍເຮັດ ອ້າຍນ້ອງເຂົາບອກຫຍັງເຈົ້າກໍເຮັດ ເພາະວ່າເຈົ້າມາໃໝ່ ເຈົ້າບໍ່ທັນຮູ້ວຽກ. ເອີໜ່າ ເຂົ້າໃຈຢູ່ດອກນະ. ເອີ ຄັນເຂົ້າໃຈກໍດີເດີທຽນເດີ ເບິ່ງລາວແດ່ເດີ. ໂດຍຫົວໜ້າ. ເອົ້າ ຄັນເຂົ້າໃຈແລ້ວພວກເຈົ້າພາກັນເຮັດວຽກເດີ ຂ້ອຍກໍຊິເຂົ້າໄປເຮັດວຽກຄືກັນ. ໂດຍຫົວໜ້າ. ຕັ້ງອົກຕັ້ງໃຈເດີ. ໂດຍ. ອ້າຍເປັງ ຄັນເຈົ້າຢາກຮູ້ຕົວໃດ ເຈົ້າບໍ່ເຂົ້າໃຈຕົວໃດ ເຈົ້າຖາມໝົດເດີ. ເຊືອກ ອັນຂ້ອຍເດ້ວ່າຊິໄປຖາມເຈົ້າເລື່ອງວຽກເລື່ອງງານຫັ້ນ ເຈົ້າຈັກຊິຮູ້ດີທໍ່ຂ້ອຍຈັກບໍ່? ຢາກແຮງເດ້ອ້າຍ. ມັນບໍ່ແຮງດອກ ຄົນແນວເທົ່ານີ້ເພິ່ນຢາກສະແດງ. ໂອ້ຍ ເຂົາກໍເວົ້າດ້ວຍຄວາມຫວັງດີອ້າຍເອີຍ. ຢ່າສູ່ເວົ້ານະ ຫຼືວ່າຢາກຖືກໄລ່ອອກບໍ່ດຽວນີ້? ເຈົ້າຮູ້ບໍ່ ບັກຈອຍຫົວໜ້າເຈົ້າຫັ້ນ ເປັນພີ່ນ້ອງກັບຂ້ອຍເດ້. ຄັນຢາກໃຫ້ເຈົ້າອອກວຽກຫັ້ນ ຂ້ອຍສັ່ງມັນຄຳດຽວ ມັນກໍໄລ່ເຈົ້າອອກໂລດເດ້. ຄັນຊັ້ນພວກເຈົ້າຢ່າສູ່ເກັ່ງກັບຂ້ອຍຫັ້ນ ຂ້ອຍເວົ້າຫຍັງໃຫ້ຟັງ. ໄປໆໆ ພາກັນໄປຫາເຮັດວຽກເຮັດງານພຸ້ນ. ຈັ່ງໃດທິບ ໄດ້ຍິນຂ່າວວ່າເຈົ້າຊື້ລົດຈັກໃໝ່? ແມ່ນຫັ້ນຕິ. ຊື້ຢູ່ໃສຫັ້ນ? ຊື້ຢູ່ຮ້ານອາມິງນີ້ເດ ຢູ່ຫຼັກ 2 ຂ້າງ ປຕທ ຫັ້ນ. ໂອ້ ຮ້ານອາມິງຫັ້ນບໍ? ນອກຈາກຊື້ສົດແລ້ວ ເຂົາຍັງມີຊື້ຜ່ອນນຳຕົວະວະ? ແມ່ນ ຂອງຂ້ອຍກໍຜ່ອນເອົານີ້ແຫຼະ. ເຈົ້າກໍທ້ວງແຕ່ຂ້ອຍ ເຈົ້າກໍຊື້ລົດໃໝ່ຄືກັນ ແຕ່ວ່າແຮ່ງລົດໃຫຍ່ພຸ້ນ. ເອີ ກໍແມ່ນ ຍອດຂາຍມັນທະລຸເປົ້າ ຫາກເປັນລົດມືສອງດອກ. ຊື້ຢູ່ຮ້ານໃດອ້າຍທຽນ? ໂອ້ຍ ຊື້ຢູ່ຫຼັກ 7 ຫັ້ນເດ ຮ້ານ NB Auto ຊ້າຍສວຍກັບໂຮງຮຽນຕຳຫຼວດຫັ້ນເດ. ຮ້ານນີ້ເພິ່ນມີຈ່າຍຜ່ອນລາຍເດືອນລາຍປີຕົວະວະ. ໂສກັນອີ່ຫຍັງກັນຍາມວຽກຍາມງານພວກນີ້ ໂອ້. ໂອ້ຍ ໂສກັນເລື່ອງລົດອ້າຍ ຂ້ອຍຊື້ລົດໃໝ່. ກະລາຊື້ລົດໃໝ່ກໍອວດ. ອູ້ຍ ຄືວ່າແຫຼະ ພວກຂີ້ທຸກບໍ່ເຄີຍມີລົດ. ຫ້ວຍ ອ້າຍເປັງມັນແຮງແລ້ວໃດ໋ເຈົ້າເວົ້າ. ແຮງກໍພວກມຶງຊິເຮັດຫຍັງ? ກູເປັນພີ່ນ້ອງກັບເຈົ້າຂອງບໍລິສັດ ກູຢາກເວົ້າຫຍັງກໍເວົ້າ ມີບັນຫາບໍ່? ຮະ? ມີບັນຫາບໍ່? ເອີ ກໍບໍ່ມີດອກ. ເອີ ບໍ່ມີກໍດີ ວ່າແຕ່ໃຜວ່າງຢູ່ໃນນີ້ ໄປຊື້ກາເຟກູແດ່. ຂ້ອຍຄາເຮັດບົດສະຫຼຸບໃຫ້. ອີນັ້ນເດ ຄາບໍ່? ຂ້ອຍຄາເຮັດບົດລາຍງານ. ໂອ້ ຜູ້ໃດກໍມີແຕ່ຄາເນາະ. ອີນັ້ນເດ ຄາບໍ່? ຂ້ອຍເຮັດບົດສະຫຼຸບຍັງບໍ່ທັນແລ້ວ ຫົວໜ້າຈອຍຢາກໄດ້ດ່ວນ. ເອົາ ທຽນ ມຶງຫັ້ນແຫຼະໄປຊື້ໄປ. ອ້າຍກໍໄປເອງຕິ ອ້າຍບໍ່ແມ່ນຊິຄາວຽກອີ່ສັງ. ຮ້ານກາເຟກໍຢູ່ກັບໃກ້ໆນີ້. ໂອ້ ກູໃຊ້ມຶງບໍ່ໄດ້ບໍ່ດຽວນີ້? ກູເປັນພີ່ນ້ອງປະທານບໍລິສັດໃດ໋. ໂອ້ຍ ນ້ອງໄປຊື້ໃຫ້ກໍໄດ້. ໃສລະເງິນ? ອອກກ່ອນໂລດ ບໍ່ໄດ້ຊິໃຫ້ດອກ. ມັນຫຼາຍເທື່ອແລ້ວອ້າຍ ໃຫ້ນ້ອງອອກກ່ອນນີ້ ບໍ່ແທນນ້ອງຈັກເທື່ອ. ມຶງຢ່າສູ່ໜຽວໄດ້ນະທຽນ ກູເປັນພີ່ນ້ອງປະທານບໍລິສັດໃດ໋. ໂອ້ຍ ເຈົ້າກໍໂພດອ້າຍເປັງ ອ້າງແຕ່ປະທານບໍລິສັດ ອ້າງແຕ່ຫົວໜ້າຈອຍ. ຄົນແນວກູມີພີ່ນ້ອງດີ ພີ່ນ້ອງກູເປັນນາຍ ບໍ່ໄດ້ແມ່ນຊິກະຈອກຄືພວກມຶງ. ໄປໆໆ ໄປຊື້ ຊື້ໄດ້ໄປໃຫ້ກູຢູ່ຫຼັງບໍລິສັດເດີ ກູຊິສູບຢາຖ້າຢູ່ຫັ້ນ. ລາວກໍຕັ້ງໂພດອ້າຍເປັງນີ້. ແມ່ນ ແຕ່ລະມື້ບໍ່ແມ່ນຊິເຮັດວຽກ ອ້າງແຕ່ຫົວໜ້າ ຫົວໜ້າ. ເດີ ເຮັດວຽກຖ້າເດີ ຂ້ອຍໄປຊື້ກາເຟເພິ່ນກ່ອນ. ໂອ້ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ເປັນຫຍັງບໍ່ໄດ້ເລື່ອງ ຄືຈົ່ມແທ້? ກໍລູກນ້ອງເຈົ້າຫັ້ນແຫຼະ. ເປັນຫຍັງ ຜູ້ໃດເປັນອີ່ສັງ? ກໍບັກທຽນອີທິບຫັ້ນແຫຼະ ບໍ່ເຮັດວຽກເຮັດງານ ມີແຕ່ໂສກັນ. ເວົ້າແຕ່ພື້ນຫົວໜ້າ. ບໍ່ຕິ ເຈົ້າກໍເວົ້າໄປເລີຍ. ພວກນີ້ເຂົາຢູ່ນຳຂ້ອຍເປັນເທົ່າໃດປີ ເຂົາບໍ່ໄດ້ເປັນແນວນັ້ນດອກ. ພວກນີ້ເຂົາຕັ້ງໃຈເຮັດວຽກຄືຫຍັງນີ້. ຫັ້ນເດ ຄັນເວົ້າແລ້ວວ່າຂ້ອຍຫາເລື່ອງໃສ່ເຂົາ ເຈົ້າຊິເຊື່ອໃຜລະຫວ່າງຂ້ອຍກັບພວກມັນ? ຂ້ອຍນີ້ເປັນພີ່ນ້ອງເຈົ້າໃດ໋. ເອີ ກໍຢ່າແຫຼະ ໃຫ້ເຂົາເວົ້າໃຫ້ເຂົາຈົ່ມແດ່. ວ່າແຕ່ວຽກໂຕໃຫ້ເຈົ້າໄປເຮັດຫັ້ນ ເປັນຈັ່ງໃດ? ໄປຮອດໃສລະ? ຂ້ອຍເຮັດແລ້ວເບິດແລ້ວນະ ສ່ວນທີ່ເປັນຂອງຂ້ອຍ. ຍັງແຕ່ສ່ວນຂອງຕາທຽບກັບສາທິບຫັ້ນຕິ ເຮັດບໍ່ທັນໄດ້ແລ້ວ. ບ້າ ປົກກະຕິພວກນີ້ເຂົາເຮັດວຽກວ່ອງໄວໃດ໋ ແລ້ວກໍໄດ້ຄຸນນະພາບຂອງເຂົາໃດ໋. ໂອ້ຍ ຈ່ອຍເອີຍ ອັນມຶງບໍ່ຈັກນິໄສລູກນ້ອງມຶງແຫຼະຊັ້ນນະ. ໃຫ້ມຶງບໍລິຫານບໍລິສັດແນວນີ້ ລູກນ້ອງມຶງຫັ້ນແຫຼະຊິພາລົ້ມພາຈົມ. ໂອ້ຍ ເຈົ້າກໍເວົ້າເກີນໄປ ອ້າຍເປັງເອີຍ. ເປັນຈັ່ງໃດ ມາຄົບເບິດແລ້ວບໍ່ ອ້າຍນ້ອງເຮົາ? ມາຄົບເບິດແລ້ວຫົວໜ້າ. ຈັ່ງໃດ ໃນເດືອນນີ້ນີ້ ສິນຄ້າເຮົາໂຕໃດອອກໃສແດ່? ຍົນ F-16 ເຮົານີ້ອອກຢູ່ 22 ລຳ ແລະ ກິບເພັນຫັ້ນອອກ 16 ລຳ ບາດເຮືອຟຣີເກດຍັງມີຍອດສັ່ງຈອງເຂົ້າມາຢູ່. ສ່ວນນ້ອງຮັບຜິດຊອບຫັ້ນ ໄມ້ແກ່ງຂີ້ອອກຢູ່ 10 ຕັນຫົວໜ້າເດືອນນີ້. ໄມ້ຈິ້ມແຂ້ວຂອງນ້ອງອອກຢູ່ 20 ຕັນຫົວໜ້າ. ຂອງຂ້ອຍຫັ້ນ ຟອຍກ້ານພ້າວຫັ້ນ ບໍ່ໄດ້ອອກພໍອັນຫົວໜ້າເອີຍເດືອນນີ້. ໂອ້ຍ ແຕ່ລະຄົນເຂົາມີຜົນງານເໝິດ ມີແຕ່ເຈົ້າຜູ້ດຽວເດ້ນີ້ ບໍ່ໄດ້ຜົນງານເດືອນນີ້ ອ້າຍເປັງເອີຍ. ໂອ້ຍ ຫົວໜ້າເອີຍ ຂອງພວກເພິ່ນຂາຍອອກນີ້ ກໍຂ້ອຍນີ້ແຫຼະຊ່ວຍພວກເພິ່ນຂາຍຫັ້ນ. ແມ່ນບໍ່? ວ່າແຕ່ເຖົ້າທຽນ ຂ້ອຍໃຫ້ເຈົ້າເບິ່ງນຳລາວນີ້ ເຈົ້າບໍ່ໄດ້ເບິ່ງນຳລາວບໍ່? ຍອດຂາຍລາວຄືບໍ່ໄດ້ຈັກດີ້ ເປັນຈັ່ງໃດ ເຈົ້າຊີ້ນຳລາວແນວໃດ? ໂຕນີ້ຊິເວົ້າຄວາມຈິງສູ່ຫົວໜ້າຟັງເດີ ອ້າຍເປັງຫັ້ນ ລາວບໍ່ຟັງຄວາມ ເວົ້າຫຍັງລາວກໍຖຽງ. ຫັ້ນເດ ຫາເລື່ອງເດ້ເຈົ້າຕາທຽນ. ຂ້ອຍບໍ່ໄດ້ຫາເລື່ອງອ້າຍ ເຈົ້າຫັ້ນຊູນຫຍັງກໍບໍ່ໄດ້ ອ້າງແຕ່ເປັນພີ່ນ້ອງຫົວໜ້າ. ກໍຂອງຂ້ອຍເປັນພີ່ນ້ອງຫົວໜ້າ ເຈົ້າຊິໃຫ້ຂ້ອຍເຮັດຈັ່ງໃດ? ເຫັນບໍ່ຫົວໜ້າ ຄັນເວົ້າຫຍັງລາວກໍຖຽງນີ້ແຫຼະ ບໍ່ແມ່ນລາວເຮັດຕາມເຮົາບອກ. ຂ້ອຍຊິຟັງຄວາມເຈົ້າອີ່ຫຍັງ ເຈົ້າບໍ່ແມ່ນຫົວໜ້າ ອາຍຸເຈົ້າກໍນ້ອຍກວ່າຂ້ອຍ. ເຈົ້າເວົ້າແນວນັ້ນມັນກໍບໍ່ຖືກ ອ້າຍເປັງ. ແມ່ນຢູ່ວ່າເຖົ້າທຽນລາວຊິອາຍຸນ້ອຍກວ່າເຈົ້າ ແຕ່ວ່າປະສົບການລາວຫຼາຍກວ່າເຈົ້າເດ້. ບັດນີ້ວຽກງານຕ່າງໆຄືກັນ ຂ້ອຍໃຫ້ລາວນຳພາເຈົ້າ ໃຫ້ລາວບອກເຈົ້າ ເຈົ້າກໍຕ້ອງຟັງລາວ ຂອງເຈົ້າເຮັດບໍ່ທັນເປັນ. ຈ່ອຍໆ ເຮົາເປັນພີ່ນ້ອງກັນເດີ ສາຍເລືອດດຽວກັນເດີ ບໍ່ແມ່ນບັກທຽນເດີ. ເຫັນບໍ່ຫົວໜ້າ ຄັນເວົ້າລາວກໍຖຽງນີ້ແຫຼະ ນ້ອງເຮັດວຽກນຳລາວບໍ່ໄດ້ດອກແນວນີ້. ກູກໍເຮັດວຽກນຳມຶງບໍ່ໄດ້ຄືກັນນີ້ແຫຼະ ບັກທຽນ. ເອົາເບິ່ງຈ່ອຍ ໂຕຊິເລືອກໃຜ ລະຫວ່າງເຮົາພີ່ນ້ອງໂຕ ກັບບັກທຽນເປັນຄົນອື່ນ ໂຕຊິເລືອກໃຜ? ໃຈເຢັນໆ ໝົດສອງຫັ້ນແຫຼະ ເຮັດນຳກັນຢູ່ນຳກັນນີ້ແຫຼ້ວ ມີຫຍັງກໍຄ່ອຍປັບຄ່ອຍຈູນເຂົ້າກັນຕິ ອ້າຍນ້ອງເອີຍ. ບໍ່ນະ ຄັນມີບັກທຽນກໍບໍ່ມີກູ ໃຫ້ມຶງເລືອກເອົາ ລະຫວ່າງກູກັບບັກທຽນ ມຶງຊິເລືອກໃຜ? ຂ້ອຍຄືກັນຫົວໜ້າ ຄັນມີອ້າຍເປັງກໍຢູ່ບໍ່ໄດ້ຄືກັນ. ຫ້ວຍ ພວກເຈົ້າລະບໍ່ມີໃຜຢາ ບໍ່ມີໃຜຍອມຈັກດີ້ບໍ່? ຊິໃຫ້ຂ້ອຍເລືອກອີ່ຫຼີບໍ່ນີ້? ແມ່ນ. ເອົ້າ ຄັນຊັ້ນຂ້ອຍຊິເລືອກແສງທຽນ. ໂທ້ ຈ່ອຍ ມຶງເຫັນຄົນອື່ນດີກວ່າພີ່ກວ່ານ້ອງບໍ່? ຂ້ອຍບໍ່ໄດ້ເຫັນຄົນອື່ນດີກວ່າພີ່ກວ່ານ້ອງ ແຕ່ຂ້ອຍເບິ່ງຜົນປະໂຫຍດລວມຂອງບໍລິສັດ. ທຽນນີ້ເຮັດໄດ້ ເຮັດວຽກນຳຂ້ອຍມາ 10 ປີ 20 ປີ ລາວເຮັດໄດ້ ແຕ່ເຈົ້າເຂົ້າມາເດືອນໜຶ່ງນີ້ ຂ້ອຍບໍ່ທັນເຫັນຜົນງານອີ່ສັງເຈົ້າຈັກດີ້. ໃຊ້ໃຫ້ເຈົ້າໄປຫາລູກຄ້າ ເຈົ້າກໍໄປຜິດກັບລູກຄ້າ ຜິດກັບລູກຄ້າຍັງບໍ່ແລ້ວ ຍັງມາຜິດກັບອ້າຍນ້ອງພະນັກງານໝົດນີ້. ເຈົ້າຊິວ່າຂ້ອຍບໍ່ຮູ້ບໍ່ ອ້າຍເປັງ? ຂ້ອຍພະຍາຍາມອົດ ອົດຫຍັງ? ຍ້ອນວ່າຂ້ອຍບໍ່ຢາກໃຫ້ເສຍພີ່ເສຍນ້ອງ. ແຕ່ຄັນເຈົ້າເວົ້າແນວນີ້ນີ້ ເຈົ້າໃຫ້ຂ້ອຍເລືອກແນວນີ້ ຂ້ອຍເລືອກແສງທຽນ. ແສງທຽນຈະມີປະໂຫຍດ ເຈົ້າບໍ່ມີປະໂຫຍດ ເຈົ້າບໍ່ມີປະໂຫຍດຫຍັງເລີຍຕໍ່ບໍລິສັດນີ້. ແຕ່ຈັ່ງໃດເຮົາກໍເປັນພີ່ນ້ອງກັນ ເປັນອ້າຍນ້ອງກັນເດ້ຈ່ອຍ. ພີ່ກໍພີ່ ນ້ອງກໍນ້ອງແຫຼະ. ພີ່ນ້ອງແຫຼະຊິເຮັດໃຫ້ຂ້ອຍລົ້ມຈົມນີ້ ຂ້ອຍກໍບໍ່ເອົາຄືກັນເດ້. ຄົນອື່ນເຮັດໃຫ້ຂ້ອຍຈະເລີນ ຂ້ອຍກໍເອົາຄົນອື່ນໄດ໋ອ້າຍເອີຍ. ຖືກຕ້ອງຫົວໜ້າ. ຫ້ວຍຈ່ອຍ ຄັນໂຕຊິໃຫ້ເຮົາອອກນີ້ ຊິໃຫ້ເຮົາໄປເຮັດຢູ່ໃສນີ້? ເຮົາບໍ່ໄດ້ແມ່ນຊິມີຄວາມຮູ້ອີ່ຫຍັງໃດນີ້. ສຸດເຈົ້າໂຕນີ້ ເຈົ້າບອກຂ້ອຍເອງວ່າໃຫ້ຂ້ອຍເລືອກ ຂ້ອຍກໍເລືອກແລ້ວ. ໂຕນັ້ນຫັ້ນມັນເປັນບັນຫາຂອງເຈົ້າ. ຫ້ວຍຈ່ອຍ ຄືວ່າຊັ້ນ ມາເວົ້າກັນກ່ອນນາ. ກູຂໍອ່ອນຂໍຍອມແຫຼະ ກູຊິປັບປຸງໂຕໃໝ່. ມັນສາຍເກີນໄປແຫຼະ ເຈົ້າສຳນຶກຊ້າເກີນໄປ. ໂອ້ຍ ຈ່ອຍເອີຍ ຄືມາວ່າໄປແນວນັ້ນ? ສົມນ້ຳໜ້າ. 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 ໂອ້ຍເນາະ. ສົມນ້ຳໜ້າ.